ນີ້ເນາະທຸກຄົນ ເບິ່ງຕົວນີ້ເນາະ ກໍຄືຂ້ອຍຕັ້ງຄ່າໄວ້ຮຽບຮ້ອຍເນາະ ກໍຄືມີແຕ່ຕຽມຮັບເງິນເນາະ ຖ້າເງິນ ເຮົາໄດ້ເງິນ ເຮົາກໍຈະໂອນເຂົ້າກະເປົາຂອງເຮົາເນາະ ກໍຄືຕົວນີ້ແມ່ນຕັ້ງຄ່າໄວ້ຮຽບຮ້ອຍ ກໍຄືຜ່ານການຢືນຢັນຈາກເຟສບຸກໂດຍຕົງເນາະ. ໂອເຄເນາະ ກະສະບາຍດີທຸກຄົນທີ່ເຂົ້າມາເບິ່ງເນາະ ກະສຳລັບວິດີໂອນີ້ເນາະ ຈະມາເວົ້າເຖິງຫຼາຍໆຄົນເນາະ ທີ່ກຳລັງຫາເງິນອອນລາຍຜ່ານເຟສບຸກເນາະ ບໍ່ວ່າຈະເປັນເຟສບຸກທີ່ ເຟສບຸກສ່ວນຕົວເນາະ ໂດຍສະເພາະແມ່ນທາງປະເທດລາວເຮົາເນາະ ຫຼາຍຄົນເຊື່ອບໍ່ວ່າ ໃນປະເທດລາວເຮົາກະສາມາດຫາເງິນຜ່ານເຟສບຸກເພຈໄດ້ຄືກັນເນາະ ກະຄືລາຍຮັບຈາກລາວເນາະ ການຮັບລາວຈາກໝູ່ເພື່ອນເນາະ ກະຄືເປັນເນື້ອຫາຂໍ້ຄວາມຫຍັງຕ່າງໆເນາະ ໝູ່ເພື່ອນເຮົາສາມາດສົ່ງລາວໃຫ້ເຮົາໄດ້ເນາະ ປະມານນີ້ ກະຄືກ່ອນອື່ນທີ່ເຮົາຈະມີລາຍຮັບເນາະ ເຮົາກະຕ້ອງເຂົ້າເກນຂອງເຟສບຸກເນາະ ເຂົ້າເກນຂອງເຟສບຸກວ່າເຮົາຢູ່ໃນເກນໃດ ກະຄືມີຄົນຕິດຕາມຫຼາຍບໍ່ ຕາມທີ່ເຟສບຸກແນະນຳເນາະ ກະຄື 500 ຄົນຂຶ້ນໄປເນາະ ເຮົາຈຶ່ງສາມາດຮັບລາງວັນ ຫຼືວ່າຮັບລາວຈາກໝູ່ເພື່ອນເນາະ ຖ້າວ່າເຮົາບໍ່ເຖິງເກນ ແນ່ນອນເຮົາກະບໍ່ສາມາດຮັບໄດ້ຫຼາຍເນາະ ແລະ ສະນັ້ນເນາະ ເມື່ອເຮົາຜ່ານປຶບ ລະບົບທາງເຟສບຸກມັນຈະສົ່ງແຈ້ງເຕືອນມາໃຫ້ເຮົາຕັ້ງຄ່າຮັບເງິນເນາະ ຖ້າວ່າຫຼາຍໆຄົນທີ່ຢູ່ຕ່າງປະເທດເນາະ ໂດຍສະເພາະແມ່ນຢູ່ໄທ ກະງ່າຍເນາະ ກະຄືມັນຊັບພອດຢູ່ແລ້ວເນາະ ຊັບພອດຢູ່ປະເທດໄທ ແລ້ວກະມີບັນຊີມີຫຍັງກະສາມາດໃຊ້ໄດ້ປົກກະຕິເນາະ ແຕ່ສຳລັບຄົນລາວເນາະ ສຳລັບຄົນລາວກະສາມາດຮັບເງິນຜ່ານເຟສບຸກໄດ້ເນາະ ຖ້າວ່າໃຜທີ່ເບິ່ງຢູ່ໃນຕອນນີ້ເນາະ ສາມາດເຂົ້າໄປເຊັກເບິ່ງເນາະ ແລ້ວກະໄປອັບເດດສະຖານະການການຮັບເງິນເນາະ ເຂົ້າໄປໃນຕັ້ງຄ່າ ແລ້ວກະລາຍລະອຽດຕ່າງໆເນາະ ແລ້ວກະໃສ່ຂໍ້ມູນຕົວຈິງຂອງເຮົາໄປເນາະ ໃຫ້ມັນຖືກຕ້ອງຕາມບັດປະຊາຊົນ ຫຼືວ່າພາສປອດຂອງເຮົາກະໄດ້ເນາະ ກະຄືໃບເສຍພາສີຂອງເຮົາເນາະ ປະມານນີ້. ຖ້າວ່າເຮົາເຮັດບໍ່ຖືກ ເຮົາຕັ້ງຄ່າບໍ່ຖືກ ລະບົບມັນກະຈະບໍ່ຜ່ານເນາະ ສະນັ້ນເຮົາຕ້ອງຕັ້ງຄ່າໃຫ້ຖືກ ແລ້ວກະອ່ານຂໍ້ມູນຄັກໆ ກ່ອນທີ່ຈະໄປຕັ້ງຄ່າເນາະ ໂດຍສະເພາະເນາະ ຫຼາຍຄົນທີ່ວ່າບໍ່ຜ່ານເນາະ ກະແມ່ນຕັ້ງບໍ່ເປັນ ຫຼືວ່າບໍ່ອ່ານຂໍ້ຄຳແນະນຳເນາະ ແລ້ວກະຖັດໆໄປເລື້ອຍໆເນາະ ແຕ່ລະບົບມັນຈະເອີເຣີປະມານນີ້ ແລ້ວກະໜ້ອຍນັກເນາະທີ່ຈະຜ່ານປະມານນີ້ ແລ້ວກະສ່ວນຫຼາຍທີ່ເຂົາເຈົ້າມາເວົ້າກະຄືໃຫ້ແນະນຳໄປຕັ້ງຄ່າຢູ່ໄທເນາະ ເປັນຂອງໄທເອງ ແຕ່ສຳລັບຂ້ອຍ ເພຈຂ້ອຍກະປະມານໝື່ນປາຍເນາະ ກະຕັ້ງຄ່າໄວ້ຮຽບຮ້ອຍ ຫຍັງຮຽບຮ້ອຍເນາະ ແຕ່ວ່າຂ້ອຍຮັບເງິນຜ່ານເພພາວເນາະ ໃຜມີບັນຊີເພພາວກະຖືວ່າງ່າຍສຸດເນາະ ໂດຍທີ່ເຮົາບໍ່ຈຳເປັນຕ້ອງໂອນເງິນເຂົ້າໄປໃນບັນຊີທະນາຄານ ບໍ່ວ່າຈະເປັນການຄ້າຫຍັງຕ່າງໆເນາະ ເຮົາຈະບໍ່ມີການສະວິບໂຄດຫຍັງຕ່າງໆຈາກທະນາຄານເນາະ ເຮົາພຽງແຕ່ໃສ່ຈີເມວຂອງເພພາວຂອງເຮົາເຂົ້າໄປເນາະ ມັນກະໃຫ້ເຮົາຕັ້ງຄ່າໄປເລື້ອຍໆເນາະ ສະນັ້ນ ສະຫຼຸບເນາະ ກະຄືຢູ່ໃນປະເທດລາວກະສາມາດຮັບເງິນຈາກເຟສບຸກດຽວໄດ້ເນາະ ຂໍແຕ່ເຮົາຕັ້ງຄ່າໃຫ້ມັນເປັນເນາະ ໃຫ້ມັນຖືກຕ້ອງປະມານນີ້ເນາະ ແຕ່ຫຼາຍຄົນເວົ້າວ່າມັນບໍ່ໄດ້ເນາະ ກະຄືເຂົາເຮັດບໍ່ເປັນເນາະ ແຕ່ສຳລັບຂ້ອຍ ຂ້ອຍຕັ້ງຜ່ານແລ້ວຮຽບຮ້ອຍເນາະ ປະມານນີ້ ກະຂໍຂອບໃຈເນາະທີ່ເຂົ້າມາເບິ່ງ.